ບໍລິສັດ CSC ເປັນບໍລິສັດໜຶ່ງທີ່ຢູ່ໃນເຄືອບໍລິສັດຈະເລີນເຊກອງກຣຸບ. CSC ໄດ້ສ້າງຕັ້ງຂຶ້ນໃນປີ 2014 ດ້ວຍວິໄສທັດຂອງບໍລິສັດ, ພວກເຮົາໄດ້ມີການວາງແຜນການຂາຍສົ່ງສິນຄ້າພາຍໃນເຄືອບໍລິສັດ ແລະ ຮ້ານຄ້າສີ່ແຂວງພາກໃຕ້ລາວ. ເຊິ່ງເຫັນວ່າຕະຫຼາດການຂາຍວັດສະດຸກໍ່ສ້າງໄດ້ມີການຂະຫຍາຍຕົວຢ່າງວ່ອງໄວ ແລະ ເພື່ອໃຫ້ທ່ວງທັນກັບຄວາມຕ້ອງການຂອງທ້ອງຕະຫຼາດ, ພວກເຮົາຈຶ່ງໄດ້ຕັດສິນໃຈສ້າງໜ້າຮ້ານເພື່ອຕອບສະໜອງໃຫ້ແກ່ບັນດາລູກຄ້າ, ເຊິ່ງເປັນການສ້າງຮ້ານອານາຈັກວັດສະດຸກໍ່ສ້າງຄົບວົງຈອນ ໃນຮູບແບບໂມເດີນເທຣດ ແຫ່ງທຳອິດທີ່ເມືອງປາກເຊ ແຂວງຈຳປາສັກ ດ້ວຍການບໍລິການໃນຮູບແບບທີ່ທັນສະໄໝ ແລະ ໄດ້ເປີດຂຶ້ນຢ່າງເປັນທາງການຢ່າງຍິ່ງໃຫຍ່ໃນວັນທີ 12 ກຸມພາ 2016 ໂດຍໃສ່ຊື່ວ່າ CSC Complex Center. ເນື່ອງຈາກທີ່ຜ່ານມາ CSC ຂອງພວກເຮົາໄດ້ຮັບການຕອບສະໜອງຈາກລູກຄ້າດີຂຶ້ນເລື້ອຍໆ ວ່າເປັນຮ້ານຄ້າວັດສະດຸກໍ່ສ້າງທີ່ໃຫຍ່, ມີສິນຄ້າຫຼາກຫຼາຍ, ບໍ່ວ່າຈະເປັນເຄື່ອງໂຄງສ້າງ, ເຄື່ອງຕົບແຕ່ງ, ເຄື່ອງໃຊ້ພາຍໃນເຮືອນ, ເຄື່ອງສວນ, ເຄື່ອງຄົວ, ເຄື່ອງໃຊ້ໄຟຟ້າ ແລະ ສິນຄ້າອື່ນໆອີກຫຼາຍລາຍການ. CSC ຂອງພວກເຮົາຈະເນັ້ນການບໍລິການທີ່ຄົບວົງຈອນ. ຖືໄດ້ວ່າມາທີ່ CSC ເຮົາບ່ອນດຽວຈົບ, ຄົບເລື່ອງເຮືອນ. ນອກຈາກນັ້ນ, ເລື່ອງການຈັດຊື້, ທາງພວກເຮົາຍັງໄດ້ມີການເພີ່ມສິນຄ້າ, ເພີ່ມທາງເລືອກໃໝ່ໆໃຫ້ກັບລູກຄ້າ, ໂດຍມີການຈັດຫາສິນຄ້າຫຼາກຫຼາຍປະເທດທົ່ວໂລກ ເຊັ່ນ ປະເທດໄທ, ຈີນ, ອີຕາລີ, ສະເປນ ເພື່ອສາມາດຕອບໂຈດ ແລະ ເປັນທາງເລືອກຂອງຫຼາຍກຸ່ມຄົນ ຈາກສິນຄ້າລາຄາຖືກ ເຖິງສິນຄ້າເກຣດພຣີມຽມ. ແລະ ໃນປີ 2018 ນີ້, ພວກເຮົາພ້ອມແລ້ວທີ່ຈະເປີດສາຂາໃໝ່ທີ່ເມືອງປາກຊັນ ແຂວງບໍລິຄຳໄຊ ເປັນສາຂາທີ 2, ຊຶ່ງທາງຂ້າພະເຈົ້າພ້ອມດ້ວຍຄະນະບໍລິຫານ ແລະ ພະນັກງານທຸກຄົນມີຄວາມມຸ່ງໝັ້ນຕັ້ງໃຈ ແລະ ພ້ອມທີ່ຈະໃຫ້ບໍລິການພີ່ນ້ອງຊາວເມືອງປາກຊັນ ແລະ ແຂວງໃກ້ຄຽງ ເພື່ອໃຫ້ໄດ້ໃຊ້ສິນຄ້າທີ່ດີ, ມີຄຸນນະພາບ, ລາຄາຖືກ. CSC ມີວິໄສທັດຈະເປັນຜູ້ນຳທາງດ້ານທຸລະກິດການຄ້າວັດສະດຸກໍ່ສ້າງຕົບແຕ່ງທີ່ທັນສະໄໝ ແລະ ໃຫຍ່ທີ່ສຸດໃນປະເທດລາວ. ພວກເຮົາໄດ້ຮ່ວມມືກັບພັນທະມິດ, ຄູ່ຄ້າທຸລະກິດທັງພາຍໃນ ແລະ ຕ່າງປະເທດ ໃນການພັດທະນາຮູບແບບຕ່າງໆ, ຈັດກິດຈະກຳ, ໂປຣໂມຊັນ ແລະ ການບໍລິການເພື່ອສ້າງຄວາມສຳເລັດໄປດ້ວຍກັນ. CSC ຂອງພວກເຮົາໄດ້ມີການຈັດການ ແລະ ການບໍລິຫານດ້ານບັນຊີການເງິນຢ່າງມີປະສິດທິພາບ, ມີລະບົບທີ່ຖືກຕ້ອງຕາມມາດຕະຖານ, ມີບຸກຄະລາກອນທີ່ມີຄວາມຮູ້ຄວາມສາມາດ, ມີປະສົບການ ແລະ ນຳໃຊ້ລະບົບໂປຣແກຣມບັນຊີທີ່ທັນສະໄໝ, ສາມາດຮອງຮັບຕໍ່ການຈະເລີນເຕີບໂຕ ແລະ ການຂະຫຍາຍສາຂາໄດ້ຫຼາຍກວ່າ 10 ສາຂາ. ນອກຈາກນັ້ນແລ້ວ, ພວກເຮົາຍັງໄດ້ມີບໍລິສັດກວດສອບບັນຊີລະດັບສາກົນເຂົ້າມາກວດສອບຢ່າງເປັນປະຈຳໃນທຸກໆໄຕມາດ ແລະ ມາເຖິງປັດຈຸບັນນີ້ ພວກເຮົາພ້ອມແລ້ວທີ່ຈະກ້າວເຂົ້າສູ່ເວທີສາກົນ. ບໍລິສັດຂອງພວກເຮົາມີແຜນການຂະຫຍາຍການລົງທຶນຢ່າງຕໍ່ເນື່ອງ ເພື່ອຮອງຮັບການຈະເລີນເຕີບໂຕທາງດ້ານທຸລະກິດ ແລະ ຄວາມຕ້ອງການທີ່ຈະຄວບຄຸມບັນດາແຂວງຂອບເຂດທົ່ວປະເທດທີ່ເປັນດ້ານຍຸດທະສາດ ຕາມນະໂຍບາຍຂອງລັດຖະບານຂອງການເປີດປະຊາຄົມເສດຖະກິດອາຊຽນ ຫຼື AEC ໂດຍມີເປົ້າໝາຍເປີດເຈັດສາຂາໃນປີ 2018 ເຖິງ 2020. ມີຄວາມມຸ່ງໝັ້ນໃນການບໍລິຫານຈັດການໃຫ້ມີປະສິດທິພາບ ແລະ ນຳໃຊ້ເທັກໂນໂລຢີທີ່ທັນສະໄໝ ເພື່ອຮອງຮັບການຂະຫຍາຍສາຂາ, ອຳນວຍຄວາມສະດວກໃຫ້ແກ່ລູກຄ້າໃນການຄວບຄຸມການບໍລິການພາຍໃນປະເທດ. CSC ໃຫ້ຄວາມສຳຄັນໃນການພັດທະນາບຸກຄະລາກອນ ເພື່ອເພີ່ມປະສິດທິຜົນ, ຄຸນນະພາບໃນການເຮັດວຽກ. CSC ພວກເຮົາພ້ອມທີ່ຈະເຕີບໂຕຄຽງຄູ່ກັບຄວາມເຂັ້ມແຂງ ຢັ້ງຢືນຂອງພະນັກງານທຸກຄົນ ແລະ ຍັງມີສ່ວນຮ່ວມໃນການຊ່ວຍເຫຼືອສັງຄົມໃນຫຼາຍດ້ານຢ່າງຕໍ່ເນື່ອງ. ແລ້ວອີກຢ່າງໜຶ່ງກໍແມ່ນເປັນການສ້າງພະນັກງານຄົນລາວເຮົາໃຫ້ກາຍເປັນມືອາຊີບ. ໂດຍໃນປີ 2018 ຈະເປີດສາຂາທີ່ເມືອງປາກຊັນ ແຂວງບໍລິຄຳໄຊ ໃນວັນທີ 3 ມີນາ 2018 ແລະ ເປີດທີ່ນະຄອນຫຼວງວຽງຈັນອີກສອງສາຂາໃນທ້າຍປີ. ແລ້ວນອກນັ້ນຍັງຈະມີການສ້າງເພີ່ມອີກສາມສາຂາ ກໍຄືທີ່ແຂວງຫຼວງພະບາງ, ຊຽງຂວາງ ແລະ ສະຫວັນນະເຂດ ໃນປີ 2020 ແລະ ແຂວງທີ່ມີສັກກະຍະພາບການຈະເລີນເຕີບໂຕ ໂດຍມີເປົ້າໝາຍການຂະຫຍາຍສາຂາທົ່ວປະເທດ. ເຮົາຈະພັດທະນາລະບົບການຂົນສົ່ງ, ການບໍລິການເຖິງບ້ານ, ການກະຈາຍສິນຄ້າທີ່ວ່ອງໄວ, ການສ້າງສິນຄ້າເຮົາສ໌ແບຣນຂອງ CSC, ການຂະຫຍາຍການຂາຍລະບົບອອນລາຍ ແລະ ມີເປົ້າໝາຍທີ່ຈະນຳບໍລິສັດເຂົ້າສູ່ຕະຫຼາດຫຼັກຊັບໃນອະນາຄົດ. ບໍລິສັດ CSC ຂອງພວກເຮົາພ້ອມແລ້ວທີ່ຈະຂະຫຍາຍໂຕຢ່າງໝັ້ນຄົງ, ຄຽງຄູ່ກັບການພັດທະນາເສດຖະກິດ ແລະ ສັງຄົມລາວ. ພວກເຮົາມີເປົ້າໝາຍທີ່ຈະເປັນຜູ້ນຳໃນການນຳເຂົ້າວັດສະດຸຈາກຫຼາກຫຼາຍປະເທດ ໃນທຸລະກິດການຄ້າ, ວັດສະດຸກໍ່ສ້າງ ແລະ ຕົບແຕ່ງທີ່ທັນສະໄໝ ແລະ ໃຫຍ່ທີ່ສຸດຂອງປະເທດລາວ, ພາຍໃຕ້ສະໂລແກນທີ່ວ່າ ອານາຈັກວັດສະດຸກໍ່ສ້າງຂອງຄົນລາວ, ໂຮມຮັກ, ຄົບຄັກ, ຖືກດີ. CSC ກໍເປັນບໍລິສັດທີ່ໃຫຍ່ ແລ້ວກະເປັນ ສິນຄ້າກໍມີຫຼາຍ, ລາຄາກໍຖືກດີ, ບໍລິການວ່ອງໄວດີ, ສິນຄ້າກໍໂອເຄຢູ່. CSC ເຂົາລົງມາຄັ້ງແລກເນາະ ຄືແບບການຕະຫຼາດເຂົາຫັ້ນລົງມາຫັ້ນ ແມ່ປະທັບໃຈເຂົາ ແບບເຂົາເອົາໃຈເກັ່ງ ໃຫ້ເຄຣດິດ ແມ່ ແລະແມ່ມັກ. ຂອງທີ່ນີ້ມີຄຸນນະພາບດີ. ຂອງມັນຫຼາຍ ແລ້ວກໍເລືອກງ່າຍ. ຂອງມີຄຸນນະພາບດີ ເຮົາກໍຢາກມາຊື້ຢູ່ທີ່ນີ້ນະ. ໂຮມຮັກ ຄົບຄັກ ຖືກດີ.